ໄປພົກເອົານີ້ ປັ່ນໄຕໝາກມ່ວງນະ ໄຕ. ອັນນີ້ມັນກະພາກັນກິນແລ້ວກໍແລ້ວຕິເນາະ ສາມັກຄີກັນເນາະ. ຊິເອົາເງິນໃຫ້ດອກເດີ ນຳເລັກນຳນ້ອຍ ເຮົາແຕ່ເຮົາກິນເນາະ. ຂອງໄອ້ຄູນເດ້ ຂອງໄອ້ເອກເດ້ ແມ່ນລຸງ ວ່າເຂົາແລ່ນເດ້. ໂອ້ ກໍໄດ້ຢູ່ກໍ ເບິ່ງ ຊິໄລຟ໌ສົດຂາຍໃຫ້ ຄັນອັນຢູ່ເຂດໂພນທອງນີ້ ຜູ້ໃດຢາກໄດ້ ມື້ອື່ນກ່ອນ ມື້ອື່ນກ່ອນເນາະ. ເບ້ຍໝາກມ່ວງທອດຫຼາຍໆ ມັດໜຶ່ງລືມຊ້ຳ. ປະໄວ້ຫັ້ນ ເບ້ຍນະ ມີເບ້ຍ. ຢູ່ກອງຕົ້ນມັນ ໂອ້ ແຮງດີວ່າມັນຂຶ້ນກັບຕົ້ນນັ້ນນະ. ມັນເອົາຢູ່ຕົ້ນເລີຍ. ຍົກໆ ລົງມາຊິວ່າ ໂອ້ ລືມຊ້ຳ. ແມ່ນຕົ້ນໃຫຍ່ມື້ນັ້ນນີ້. ຕົ້ນແຕ່ເກົ່ານະ ຕົ້ນແຕ່ເກົ່ານະ. ພົກເບິດຄືນເບິດ ພົກເບິດຄືນເລີຍ. ມື້ໃດຂາຍໃຫ້ເດີ ໃຫ້ໄລຟ໌ສົດຂາຍໃຫ້ເດີ. ແມ່ນບໍ່ລົດຈັກດີ. ໄດ້ເທົ່າໃດເນາະມື້ນີ້ເນາະ. ມັນໄປແລ້ວ ບຸນນຳເນາະ ເຂົາເກັບເບິດແທ້ວ່າ. ເນາະ ບຸນນຳເກັບໝົດເລີຍ. ໂອ້ ເກັບຢູ່ໃສ? ບໍ່ ເຂົາເກັບ ເຂົາເກັບກ່ອນ. ຢ່າ ອ້າຍບໍ່ໄດ້ໄປ ອ້າຍບໍ່ໄດ້ໄປ ອ້າຍໄປຈອດລົດຢູ່ມັນຫາແຫຼະ. ນີ້ເປັນອີບຸນລອດ ນີ້ແຫຼະອີບຸນລອດຂອງແທ້ນະ. ໂອ້ຍ ບຸນນີ້ກໍໃຫ້ ນີ້ພີ່ນ້ອງ ເຮົາມາເບິ່ງການກິນທີ່ແທ້ຈິງຢູ່ໃນປ່າແບບບໍ່ມີມີດເລີຍ ເຮັດແບບນີ້ເລີຍບໍ? ສາວຕິກຈະກິນໃຫ້ເບິ່ງ. ເອົ້າ ກິນແບບນີ້ ໂອ້ ອ້າຍ. ເຮັດຊະນີ້ແມ່ນບໍ່? ແນ່ ເບິ່ງ ບໍ່ເຫັນຈັກເທື່ອ. ໂດຍ ເຮັດຈັ່ງໃດ? ເພິ່ນບໍ່ໃສ່ອັນນັ້ນເລີຍເດ້. ບໍ່ກິນ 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 ອະ ແກງຄົນນີ້ນະ. ມາແກງຄົນພີ່ນ້ອງ ນີ້ເຂົາເຈົ້າກິນເນາະ. ບ້ານຊ່ວຍໜ້າຢູ່ ຂອບຄຸນເລີຍ. ເປັນຫຍັງເກາະ ໄອ້ຍົງມາຟ້ອງ ໄອ້ນຸ່ນມາແລ້ວ ໄອ້ນຸ່ນມາ. ໃສ ໄອ້ນຸ່ນມາເຮືອນຫຼັງໃດ? ໂອ້ ພີ່ນ້ອງ ໄອ້ນຸ່ນມາຍາມແລງ ວ້າຍ ປະໂປ ໃສ ໂອ້ ໄອ້ນຸ່ນກັບເອກມາ. ໂອ້ ໂຕ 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 ນາຍລອດບໍ່ນຸ່ງເຄື່ອງນະ ຕິກ ນຸ່ງເຄື່ອງໃຫ້ລູກໄດ້ໄໝ? ໄປລຸກນຸ່ງປະ ລຸກນຸ່ງຊ່ອງແດ່. ໄປນຸ່ງເຄື່ອງກ່ອນໄປ. ປ້າ ໄດ້ຫຍັງມາແດ່? ໄດ້ຫຼາຍບໍ່ມ່ວງນະ? ໄດ້ຊ່ຳນີ້ອ້າຍ ໄປພົກໝົດຄືນກໍບໍ່ມີ ບໍ່ລົ້ນນະ ເຂົາເກັບເອົາກ່ອນນະ. ຍັງບໍ່ຂຶ້ນຫົນເອົາ ຍັງບໍ່ຂຶ້ນເອົາ. ບໍ່ຂຶ້ນບໍ່ທັນກໍ ມັນສູງນະ. ຍັງອັນໝາກຄູນເຂົາກໍມາ ມາແຕ່ເຊົ້າ ເຂົາມາອັນຊ່ວຍ ບໍ່ໄດ້. ໄປນຸ່ງຊ່ອງມັນ ຖ້າມີໄປເອົາເຄື່ອງລູກ. ປ້າ ເອກໄດ້ຫຼາຍບໍ່? ວ່າ ໝາກມ່ວງຫຍັງນີ້ນະ? ນີ້ລຸ່ມປະ ບໍ່ລຸ່ມມັນ ອ້າຍ ນຸ່ງ ນຸ່ງຊ່ອງ. ໄປລຸ່ມພຸ້ນເດີ. ໂອ້ ອາກະດຸຣຍາ ບໍ່ໄດ້ລະ. ອາກະດຸຣຍາ ອຸ້ມເອົາລູກກ່ອນໄປ. ນຸ່ງເຄື່ອງແມ່ ໄປນຸ່ງເຄື່ອງລູກເດີ ໄປນຸ່ງເຄື່ອງໄປ. ມາບຂະໜາດລະນີ້ນະ ເຫຼືອມມາບເລີຍ. ຂ້ອຍໂດນມາແລ້ວ ຍ້ອນບໍ່ນຸ່ງເສື້ອ. ໂອ້ ອັນນີ້ນະ ລະວັງເດີ ຂີ້ຢ້ານເດີນີ້ເດີ. ສະເບິ່ງ ໃສ່ ໂອ້ ຍັງໄດ້ໜ້ອຍແທ້ ໜ້ອຍ ມັນບໍ່ຫຼົ່ນ. ລອງໄຂເບິ່ງດູ. ໂອ້ ໄປພົກເອົານີ້ ປັ່ນໄຕໝາກມ່ວງນະ ໄຕ. ອັນນີ້ມັນກະພາກັນກິນເລີຍກໍແລ້ວຕິເນາະ ສາມັກຄີກັນເນາະ. ຊິເອົາເງິນໃຫ້ດອກເດີ ນຳເລັກນຳນ້ອຍ ເຮົາແຕ່ເຮົາກິນເນາະ. ຂອງໄອ້ຄູນເດ້ ຂອງໄອ້ເອກເດ້. ແມ່ນລຸງ ວ່າເຂົາແລ່ນເດ້. ໂອ້ ກໍໄດ້ຢູ່ກໍ. ເບິ່ງ ຊິໄລຟ໌ສົດຂາຍໃຫ້ ຄັນອັນຢູ່ເຂດໂພນທອງນີ້ ຜູ້ໃດຢາກໄດ້ ມື້ອື່ນກ່ອນ ມື້ອື່ນກ່ອນເນາະ. ເບ້ຍໝາກມ່ວງທອດຫຼາຍໆ ມັດໜຶ່ງລືມຊ້ຳ. ປະໄວ້ຫັ້ນ ເບ້ຍນະ ມີເບ້ຍ. ຢູ່ກອງຕົ້ນມັນ ໂອ້ ແຮງດີວ່າມັນຂຶ້ນກັບຕົ້ນນັ້ນນະ. ມັນເອົາຢູ່ຕົ້ນເລີຍ. ຍົກໆ ລົງມາຊິວ່າ ໂອ້ ລືມຊ້ຳ. ແມ່ນຕົ້ນໃຫຍ່ມື້ນັ້ນນີ້. ຕົ້ນແຕ່ເກົ່ານະ ຕົ້ນແຕ່ເກົ່ານະ. ພົກເບິດຄືນເບິດ ພົກເບິດຄືນເລີຍ. ມື້ໃດຂາຍໃຫ້ເດີ ໃຫ້ໄລຟ໌ສົດຂາຍໃຫ້ເດີ. ແມ່ນບໍ່ລົດຈັກດີ. ໄດ້ເທົ່າໃດເນາະມື້ນີ້ເນາະ. ມັນໄປແລ້ວ ບຸນນຳເນາະ ເຂົາເກັບເບິດແທ້ວ່າ. ເນາະ ບຸນນຳເກັບໝົດເລີຍ. ເກັບຢູ່ໃສ? ບໍ່ ເຂົາເກັບ ເຂົາເກັບກ່ອນ. ຢ່າ ອ້າຍບໍ່ໄດ້ໄປ ອ້າຍບໍ່ໄດ້ໄປ ອ້າຍໄປຈອດລົດຢູ່ມັນຫາແຫຼະ. ຢ່າ ບຸນນາ ອ້າຍຊິໄດ້ໄປວ່າ ບຸນນຳເກັບໝົດນີ້. ບຸນນຳບໍ່ໄດ້ໄປ ບຸນນຳບໍ່ໄດ້ໄປ. ບໍ່ໄດ້ໄປເດີ. ໂອ້ຍ ລີບຸນຫຼອດກໍໄດ້ໄປໄດ້ກໍໄດ້. ຢ່າຕົກ ຢ່າຕົກ ຢ່າຂຶ້ນ. ໄປ ຢ່າເຮັດຊະນີ້ນະ ຫຼອດ. ຕິກ ເອົາເຊວໜຶ່ງໃຫ້ລູກໄດ້ໄວ. ໂອ້ ໄວລຸ້ນພຸ້ນເດ້ນີ້ ກໍຫຼາຍເຕີບເດ້ ເປນັ້ນຫັ້ນນະ. ມັນໄຂ່ເຂົາແລ່ນເດ້. ເຂົາແລ່ນຫວານບໍ່? ເອົາຫວານນີ້ແຫຼະ. ກິນເຂົ້າກັບໝາກມ່ວງບໍ່ມື້ນີ້ນະ? ແຊບຂະໜາດເລີຍ. ເບິ່ງ ອາດຊິກິນໜ້ອຍໜຶ່ງມັນກໍໄດ້. ໂອ້ ໄປນອນເຝົ້າກໍບໍ່ໄດ້ແມ່ນບໍ່? ບໍ່ໄດ້ ອ້າຍຄົນເຂົາມາເກັບກ່ອນ. ມັນບໍ່ທັນເຂົ້ານະ. ເອົາແຂນໄວ້ນີ້ເດີ. ແລ້ວແມ່ນແລ້ວ. ບັດນີ້ກະເຮົາອັນ ເອົາໄວ້ກິນບໍ່? ເດີ ພວກນ້ອງກໍຢາກໄດ້ເງິນເນາະ. ຊິໄລຟ໌ສົດໃຫ້ເຂົາແລ່ນມາເອົາພີ້ເອົາເນາະ. ເຂົາແລ່ນມາເອົາພີ້ເອົາ. ເມື່ອວານກໍໄປລະ ໄປທີ່ນີ້ ຂີ່ລົດເຂົາວານ. ໂອ້ຍ ໄວ້ໃຫ້ຈຸຜູ້ເຖົ້າກິນແດ່ ລະກໍຊິຂາຍເນາະ. ໄປມາຕິດຄືອັນພໍ່ຕອງເລື່ອງແລ້ວເດ້ນີ້ນະ ຊິໝາກມ່ວງ. ເອົາໄປໃຫ້ແມ່ເຖົ້າແພດໜ້ອຍໜຶ່ງໄດ້ຫວາ ຈັກສອງສາມໜ່ວຍໄດ້ຫວາ. ແລ້ວໃຫ້ເຈົ້າຈັບໄປໃຫ້ລາວແດ່ ເຈົ້າຍ່າງລົງໄປຫັ້ນນະ ເນາະ ໂນ່ນເນາະ ໃຫ້ແພດໜ້ອຍໜຶ່ງເນາະ. ພໍໄດ້ເຮົາມາແພດເລີຍ. ແບ່ງຜູ້ເຖົ້າກິນແດ່. ລາວໄປຊອກໝາກມ່ວງຈົນຫຼົງທາງນີ້ນະ. ລາວບໍ່ຮູ້ວ່າຕົນ ລາວໄປຈົນຫຼົງທາງ ຫຼົງທາງ. ຢາກກິນໝາກມ່ວງ. ມ່ວງ ລາວໄປຈົນຫຼົງທາງ. ປູກອ້ອມມັນໝົດເລີຍເຂດນີ້ ມັນເປັນປ່າໝາກມ່ວງມັນເລີຍຕົວນັ້ນ. ຂຶ້ນໜ້າເລີຍ ແຍ່ນະ ຍົກບ້ອງມັນດຶງຊະ. ພາດເນາະ ແຊບເດ້ ມັນໄໝ້ເດ້ ລົດມາໄໝ້ເດ້ເນາະ ຂອງສົດນະ. ສົດຈາກຕົ້ນ. ໂອ້ ແຊບ. ເອ ລູກບໍ່ມັກນຸ່ງເຄື່ອງ ເຫັນລະດົງ. ມາລີຢູ່ກ້ອງຫຼັງດຽວ. ນ້ອງຜູ້ນຳກະລະດົງນີ້ກໍ ມັນບໍ່ໄດ້ເຄື່ອນໄຫວຮອດອາທິດ. ອາຍົງນຸ່ງຊົງຜູ້ຍິງ. ນຸ່ງຊົງຜູ້ຍິງ. ອັນ ມັນຍັງເຫຼືອຈັກຕົ້ນເນາະ ຢູ່ນີ້ນະ? ແມ່ນຕົ້ນໃດ? ຍັງຕົ້ນອັນນ້ອງປູກເຮືອນຢູ່ກອງບໍ່ແມ່ນຕິ? ບໍ່ແມ່ນ. ເພິ່ນຢູ່ໃສນະ? ຢູ່ກະທີ່ນ້ຳເປື່ອຍ. ໄປລົງຫ້ວຍເປື່ອຍພຸ້ນ. ສະຫຼີກລີກິນຢູ່ພຸ້ນເວີຍ ຄັກແທ້ ບໍ່ມີມີດປອກອັນນັ້ນ. ເບິ່ງ ມີດປອກ ອ້າຍກໍຢາກປອກນຳຢູ່. ນີ້ນີ້ ຄືວ່າເປັນແນວນີ້ ແຂງນັ້ນນະ ແຂງອ້າຍ. ບໍ່ສຸກດີນີ້ ມັນບໍ່ສຸກດີອ້າຍ. ມັນບໍ່ສຸກ. ອ້າຍເອກ ແບກຂຶ້ນມາແມ່ ອາດຈະໄລຟ໌ສົດຂາຍໃຫ້. ໄປ ໄປ ເອກ. ໄປ ເອົາຂຶ້ນມາປັດນີ້ເລີຍ ອາດຈະໄລຟ໌ສົດຂາຍໃຫ້. ໄປ. ພໍມ່ວງນະ ເບິ່ງກ່ອນ ດີກິນຕໍ່. ເບິ່ງເບື້ອງຫຼັງໃນການ ຢ່າລີ ຕິກ ເອົາເຄື່ອງມາໃຫ້ລູກນຸ່ງໜ່ອຍ. ອາດຈະຢູ່ເບື້ອງຫຼັງໃຫ້ ຈະໄລຟ໌ສົດຂາຍໃຫ້. ໃຫ້ມັນເອົານີ້ ໃຫ້ເຂົາເອົາ ພໍດຳນ້ອຍ. ຄັນວ່າຫຼາຍເຮົາຈຶ່ງນັ້ນເນາະ. ເພາະໃກ້ເຂົ້າ ໃກ້ເຂົ້ານະ. ນະ ເຄື່ອງລູກນຸ່ງເດ້ ແລ້ວມາກິນໝາກມ່ວງພີ້. ແມ່ນແຫຼະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ບ່າວນູນ ແລ້ວກໍບ່າວເອກ ໄດ້ເອົາໝາກມ່ວງມັນມາຮອດບ້ານຮອດເຮືອນແລ້ວພີ່ນ້ອງເອີຍເນາະ. ຖືວ່າເປັນຈຳນວນບໍ່ຫຼາຍພີ່ນ້ອງເອີຍ ແຕ່ວ່າບ່ອນລາຍການທີ່ວ່າ FC ຢາກໃຫ້ໄປສົ່ງນີ້ກໍບ່ອນລະ 5 ບ່ອນລະ 10 ບ່ອນລະ 20 ໂລພຸ້ນແຫຼະ. ແຕ່ອັນນີ້ມັນກະເທິກກະເທີນພີ່ນ້ອງ. ສະນັ້ນບ່າວບຸນນຳຈະຂໍອະນຸຍາດໄລຟ໌ສົດຢູ່ ນະ ທີ່ນີ້ ແລ້ວກະຂໍເຂດນະ ກອງໂພນທອງເນາະ ເຂດໂພນສັກ ຜູ້ໃດຢາກກິນກໍ ເນາະ ເອົາມາ ມາຊື້ໄດ້ເນາະ. ຢູ່ບ້ານພະຕົງເຫຼືອງເດີພີ່ນ້ອງ ຕາມມາຢາມໄດ້ເນາະ. ກໍມີຢູ່ປະມານໝ່ອງ 5 ໂລນີ້ແຫຼະພີ່ນ້ອງເອີຍເນາະ. ນ້ອງວ່າມັນຢາກຂະໜົມແລ້ວກໍແຊບ. ໂອ້ ເດີ ນີ້ຢູ່ພີ້ ໂອ້ ເຮືອນ ເອກເນາະ ກຳລັງມາເນາະ. ອັນນີ້ຖືວ່າແຊບອີ່ຫຼີພີ່ນ້ອງເອີຍເນາະ ນີ້ ແຊບໆ ແຊບຍອມຮັບເລີຍເນາະ. ຕອນນີ້ທາງອາຍາກໍຢູ່ເບື້ອງຫຼັງອີກແລ້ວ ຢູທູບກໍຢູ່ເບື້ອງຫຼັງ ຢູທູບເບື້ອງຫຼັງກ່ອນ. ນີ້ພີ່ນ້ອງ ອັນນີ້ເປັນໝາກມ່ວງເຂົາເຈົ້າເອົາມາສົດໆຮ້ອນໆເນາະ. ມາເອົາໄດ້ເດີ ຝາກຫຼາຍຝາກແດ່ພີ່ນ້ອງເອີຍ. ຖືວ່າຈະບໍ່ໄດ້ສົ່ງເນາະ ເພາະວ່າມັນແບບວ່າແບ່ງປັນຜູ້ຢູ່ໃກ້ຄຽງກ່ອນເນາະ ເພາະມັນບໍ່ໄດ້ຫຼາຍພີ່ນ້ອງເອີຍ. ມັນໄດ້ຢູ່ບໍ່ຮອດ 10 ໂລຕິພີ່ນ້ອງເນາະ ຮອດຢູ່ບໍ່ 10 ປາຍເນາະ ປະມານ 10 ປາຍ. ແຕ່ວ່າລາຍການສົ່ງນີ້ມີຫຼາຍບ່ອນ ແຕ່ວ່າບ່າວບຸນນຳຄືວ່າແຫຼະພີ່ນ້ອງ ບໍ່ແມ່ນອື່ນ ມັນຍາກໃນການທີ່ວ່າໄປສົ່ງພີ່ນ້ອງ. ໄປສົ່ງໂພນສະອາດພຸ້ນເດ້ ມັນກະໃຊ້ເວລາເປັນ ຂີ່ລົດເປັນຊົ່ວໂມງກວ່ານະ ໄປກັບ ກໍເລີຍວ່າ ໂອ້ ມີໝາກອັນນີ້ເດ້ ໄປສົ່ງເນາະ. ຕອນນີ້ອ້າຍນູນ ອ້າຍຄູນເພິ່ນ ໂອ້ ອ້າຍບຸນລອດ ນີ້ລະ ເຫັນບໍ່ ເຂົາເຈົ້າມາແກະກິນ ແຊບບໍ່? ແຊບເນາະ ແຊບເນາະ ໂອ້ ແຊບ ຫວານຢູ່ເນາະ ຄູນເນາະ ເນາະ ເອງເນາະ ກິນເລີຍ ກິນເລີຍ. ໝາກແຫງວນີ້ນະ ໝາກແຫງວ ບໍ່ແຫງວນະ ມັນອາຍ. ໂອ້ ພີ່ນ້ອງ ບໍ່ ຊື້ໝາກແຫງວນີ້ ນີ້ແມ່ເຖົ້າແພດກໍນັ່ງກິນຢູ່ນີ້ ພີ່ນ້ອງເອີຍ ເນາະ. ເຂດໂພນທອງ ນາກອງ ໂພນສັກເນາະ ໂພນສະອາດ ຜູ້ໃດຢາກ ຫຼືວ່ານາອຸ້ມເນາະ ຢູ່ໃກ້ໆກັນ ຜູ້ໃດຢາກໄດ້ໝາກມ່ວງມັນນຳເຜົ່າຕອງເຫຼືອງເອົາມາເດີ ບ່າວນຳຈະຂາຍໃຫ້ພີ່ນ້ອງເອີຍ. ນີ້ ປາດໂທ້ ອັນນີ້ພາສານ້ອງເອີ້ນແມ່ນຫຍັງນ້ອງສາລີ? ຮະ? ໝາກມີນ້ອຍ ໝາກມີນ້ອຍ ເອີ ໝາກມີນ້ອຍ. ພີ່ນ້ອງເອີຍເນາະ ສົ້ມເລີຍລູກ ຜູ້ໃດຢາກໄດ້ ເອັດ ອັນຊອກໜ່ວຍແຊບມາ ອ້າຍເກດອັນໜຶ່ງດູ. ອັນໃດໜ່ວຍແຊບນະ ເອົາໜ່ວຍໜຶ່ງ. ນາອຸ້ມເນາະ ມາເອົາໄດ້ ແຊບແລ້ວນີ້ນະ ສົດໆ ພີ່ນ້ອງເອີຍ. ໂອ້ ຄັນເຫັນຕອນນີ້ ເຂົ້າມາຕອນນີ້ເລີຍພີ່ນ້ອງເອີຍເນາະ. ຄັນຮອດມື້ອື່ນນີ້ຄືຊິບໍ່ຍັງແລ້ວພີ່ນ້ອງເອີຍເນາະ. ຜູ້ໃດທັນມາລະມາເອົາເດີ ຜູ້ໃດໄປໄຮ່ໄປນາລະມາແວ່ເອົາກໍໄດ້ເນາະພີ່ນ້ອງເນາະ. ຕອນນີ້ຄືວ່າຍັງ ນັ້ນນະ ຍັງຢູ່ເນາະ ແຊບພີ່ນ້ອງ ຜູ້ໃດບໍ່ໄດ້ກິນບໍ່ຮູ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ຊ່ຳຊື່ວ່າໝາກມ່ວງມັນພີ່ນ້ອງເອີຍ ນີ້ ໜ່ວຍໃຫຍ່ຂະໜາດພີ່ນ້ອງເອີຍເນາະ ໃຫຍ່ສຸດແຫຼະຊ່ຳນີ້ນະເນາະ. ການກິນກໍຖືວ່າແຊບ ຄືກັບໝາກຖົ່ວລຽນພີ່ນ້ອງເອີຍ ຢ້ຽມມີດເດ້ ຄ້າຍໆກັບໝາກຖົ່ວລຽນພີ່ນ້ອງ ແຕ່ຈະມີຄວາມມັນ ແລະກໍຄວາມຫວານຫອມກວ່າໝາກຖົ່ວລຽນອີກ ເຄິ່ງເທົ່າ. ດຶງເສື້ອນັກຮຽນໄອ້ຫຼອດນະ ງາມແທ້ເນາະ. ເອີ ສ້າງຊອກເສື້ອນີ້ມາໃຫ້ລູກນຸ່ງເສັ້ນນີ້. ໂອ້ ເບິ່ງໃນນີ້ໜ້ອຍໃຫຍ່ກະດອກ ຂໍແດ່ເດີ. ເພາະວ່າເຮົາຊິໄດ້ເອົາແກ່ນມັນມາປູກອ້ອມທົ່ວນີ້ໃນຕໍ່ໜ້າພີ່ນ້ອງ ປະມານ 10 ປີ ໃຫ້ລູກໃຫ້ຫຼານເຂົາເຈົ້າເປັນຜູ້ຂາຍພີ່ນ້ອງເອີຍ. ຂອງມັນນີ້ຫາຍາກເດ້ພີ່ນ້ອງ ດຽວນີ້ເນາະ. ເອີ ໂອ້ຍ ແມ່ນຫຍັງ ຫົວຫຍັງ ຫົວຫຍັງແມ່? ເອີ ແມ່ທາມີຫົວຫຍັງແມ່? ຢາກຫົວຫຍັງວະ? ຫົວໝາກມ່ວງ ຫົວໝາກມ່ວງ ໄດ້ກິນໝາກມ່ວງແລ້ວດີໃຈເນີ. ເອີ ກິນແລ້ວອີ່ມເຂົ້າອີ່ຫຼີພີ່ນ້ອງເອີຍ ຍອມຮັບເລີຍ. ແຕ່ຄືວ່ານະ ປີໜຶ່ງມັນຈະມີເທື່ອດຽວພີ່ນ້ອງເອີຍເນາະ. ປີໜຶ່ງມີເທື່ອດຽວ ຮອດເດືອນໃດມັນເບິດນີ້. ຂໍໂທດຂໍອະໄພເດີ ອັນເດືອນນີ້ກະ ໝາກມ່ວງບ້ານເຮົາໝົດຍາມໃດຍາມນັ້ນອ້າຍ. ເອີ ພ້ອມກັນເນາະ. ເອີ ບ້ານນຳກັນ ສຸກນຳກັນ ໝົດນຳກັນ ເພາະວ່າປີໜຶ່ງມີຄັ້ງດຽວເນາະ. ແຕ່ເຂົ້າແລ່ນນີ້ບໍ່ໝົດດອກ ເຂົ້າແລ່ນ ແມ່ນເຂົ້າແລ່ນກໍໝົດຄືກັນເນາະ. ເປັນຍາມດຽວຄືກັນ. ຄັບ ອ້າຍຄູນໄດ້ຢູ່ເທົ່າໃດ? ໄດ້ຢູ່ບໍ່ຮອດ 10 ໝາກຊ້ຳ. ໄປແລ້ວອ້າຍ. ເອີ ຂາຍແລ້ວ ໄປຂາຍມາແລ້ວ. ເອີ ໄປຂາຍມາແລ້ວ. ໄດ້ເທົ່າໃດເງິນນະ? ໄດ້ 50 ພັນ. ໄດ້ 50 ພັນ. ເອີ ໄດ້ 50 ພັນເນີ. ລາວໄດ້ລຸ້ນອັນມື້ນັ້ນ ມື້ນັ້ນ ມາມື້ນັ້ນ ມື້ວານນີ້ນະ. ແມ່ນ ແນ່ ມາໃຫ້ອ້າຍຂາຍໄດ້ຮອດ 5 ແສນພຸ້ນນະ ອ້າຍຂາຍ ເອີ ນ້ອງຂາຍໄດ້ແຕ່ 50 ພັນໜຶ່ງ. ໄດ້ນ້ອຍກວ່າໜ້ອຍໜຶ່ງ ອະໄລກໍໄດ້ ກໍຖືວ່າເກືອບເຕັມເປົ້າເດ້ເນາະ. ນ້ອງເອົາມາວານນີ້ແມ່ນບໍ່? ໂອ້ ໄດ້ຫຼາຍສ່ຳນັ້ນໜຶ່ງ. ບໍ່ຫຼາຍ ແນ່ ພີ່ນ້ອງເອີຍເນາະ ຊິແມ່ນລະດັບດຽວກັນນີ້ແຫຼະ. ບໍ່ ຫຼາຍກວ່ານີ້ນິດ ຫຼາຍກວ່ານີ້. ເຂົາເຈົ້າເຫັນ ເຂົາເຈົ້າ ໂອ້ ເສຍດາຍຄົນໄປຂາຍໜຶ່ງ. ເອີ ກໍດີ ບ້ານຫັ້ນບອກວ່າໄດ້ໜ້ອຍດຽວ ໄດ້ສາມຫ້າແກ່ນ ໄດ້ສາມຫ້າແກ່ນ. ສະຫວັດດີຄັບ ບ່າວບຸນນຳ. ເພິ່ນວ່າ ມັກຄະແລນ ມັກຄະແລນນະ ແລະທຸກຄົນຢາກກິນນຳເດ້ເນາະ. ໂອ້ ແຊບຫຼາຍເດີພີ່ນ້ອງເອີຍ. ໄກ່ແມ່ ໄກ່ນະ. ໂອ້ ໄດ້ກິນໝາກມ່ວງແລ້ວບໍ່ສົນໃຈແລ້ວ. ໜ້າທີ່ນີ້ມີແຕ່ໝາກມ່ວງຢ່າງດຽວນະ ແມ່ນແພດພຸ້ນນະ ແມ່ນແພດເຮົາເນາະ. ນ້ອງກິນບໍ່? ເອົາແມ່ ຢືນຢູ່ແມ່. ບໍ່ວ່າໄລ່ໄກ່ແດ່ເພິ່ນວ່າເນາະ. ເຮືອນຊາວລີຄືບໍ່ໃສ່ຝາທາງລົມ. ເອົາແມ່ກິນໄດ້ຫວາ? ເອົາແມ່ກິນແດ່ນ້ອງ. ບໍ່ທັນແລ້ວເທື່ອເນາະ. ຕອນນີ້ຖືວ່າບໍ່ທັນແລ້ວເທື່ອເດີ. ຖ້າໃສ່ຄືຊິງາມ. ຖ້າໃສ່ຫຍັງເນາະ? ຖ້າໃສ່ຄືຊິງາມ. ເອີ ຝາເຮືອນອອກ. ເອົາ ບໍ່ທັນແລ້ວເທື່ອເນາະ. ຕົ້ນໝາກມ່ວງເທິງ ເຈົ້າບໍ່ໄດ້ໄລ່ໄກ່. ເອີ ວ້າ ໂຍ ບອກອະໄລໄກ່ກໍບໍ່ໄດ້. ພີ່ນ້ອງເດີ ອັນນີ້ກໍຄືມາແຈ້ງເນາະ ຖືວ່າມີຈຳນວນຈຳກັດ ພີ່ນ້ອງເອີຍເນາະ. ໝາກມ່ວງມັນເນາະ ຖືວ່າຕອນນີ້ເຂົາເຈົ້າກໍ ໂອ້ ອີບຸນລອດ ເປັນຜູ້ຍິງແລ້ວບັດນີ້ນະ ເປັນອີບຸນລອດແລ້ວເນາະ. ເອີຍ ເອີຍ ອີບຸນລອດນີ້ ອ້າຍ ອ້າຍບຸນລອດເນາະ. ນີ້ເປັນອີບຸນລອດ ນີ້ແຫຼະອີບຸນລອດຂອງແທ້ນະ. ໂອ້ຍ ບຸນມີກໍໃຫ້ ນີ້ພີ່ນ້ອງ ເຮົາມາເບິ່ງການກິນທີ່ແທ້ຈິງຢູ່ໃນປ່າແບບບໍ່ມີມີດ ເຮັດແບບນີ້ເລີຍບໍ່? ສາວຕິກຈະກິນໃຫ້ເບິ່ງ. ເອົ້າ ນີ້ບັດນີ້ ໂອ້ ອ້າຍ ເຮັດຊະນີ້ແມ່ນບໍ່? ນີ້ ເບິ່ງ ໄປເຮັດຈັກເທື່ອ. ໂດຍ ເຮັດຈັ່ງໃດ? ເພິ່ນບໍ່ໃສ່ອັນນັ້ນເລີຍເດ້. ບໍ່ກິນ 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 ອະ ອະ ການຄົນ ນີ້ນະ ມາແຂ່ງກັນພີ່ນ້ອງ ນີ້ເຂົາເຈົ້າກິນເນາະ. ບ້ານສວຍໜ້າຢູ່ ຂອບຄຸນຫຼາຍໆເດີເນາະ. ສະບາຍດີ ທາງຄຸນແມ່ເນາະ ນ້ອງລັກທຸມມາເນາະ. ເພິ່ນວ່າ ສະບາຍດີຫຼືເປົ່າຜູ້ນຳ ໝາກມ່ວງ ມັນລອດໄດ້ກິນ ໝາກຄໍແລນ ໜ້າກິນຈັງເລີຍຄ່ະເນາະ. ຂອບຄຸນຫຼາຍໆເດີ ທ່ານແມ່ເນາະ ຢາກກິນນຳເດ້ ຂອງຝາກເນາະ. ນາງບຸນມີເພິ່ນວ່າໃສ່ຝາເຮືອນ ແມ່ນພາບບໍ່ມີ ພວກຄິງເປເປົ່າ ໝາກມ່ວງເຕັມເປົ່າໄປຂາຍຢູ່ອັນນັ້ນ ອັນຂອງ ເນາະ. ໃຜ? ພວກຄິງ ແຕກຕ່າງ ພວກຄິງກໍມາ ແລ້ວ ຂາຍມັນຂອງນ້ອຍ. ໂອ້ ກິນແນວນີ້ເນາະ ຢູ່ປ່າເນາະ. ບໍ່ມີມີດແມ່ນບໍ່? ບໍ່ມີມີດ ບໍ່ມີພ້າ ເອົາແຂ້ວ ເອົາມືປອກເລີຍແມ່ນບໍ່? ແຊບແມ່ນບໍ່? ຫຼາຍກໍຫຼາຍແນ່ນ້ອງ ນ້ອຍກໍນ້ອຍ. ເປັນມາກໍຮອດ 20 ປາຍຄົນເກັບມ່ວງ. ຍັງຫຼາຍປານນັ້ນກໍໄດ້. ເຮົາໄປເກັບເດ້ ຄົນລາວເດ້. ຈະໄດ້ອີບຸນລອດ ອັນທອງໄງ. ໂອ້ ພີ່ນ້ອງເອີຍ ມີຄົນມາຢູ່ຄົບນີ້ກໍຖືວ່າອົບອຸ່ນເນາະ. ຫຼາຍຄົນ ບໍ່ເຫງົາພີ່ນ້ອງເອີຍ. ຖືວ່າແນ່ ເຫັນບໍ່ ນາງຕິກບຸນລອດນີ້ ເພິ່ນກໍໄປປະຈຳຢູ່ຕົ້ນໝາກມ່ວງຄັບ. ບໍ່ ທຳອິດເພິ່ນວ່າຊິເອົາຈົນໝາກມ່ວງໝົດຊັ້ນ ໄປຢູ່ນະ ໂອ້ ບໍ່ໄຫວ ບໍ່ໄຫວຝົນ ບໍ່ໄຫວຍຸງ ບໍ່ມີຂອງກິນ ເພິ່ນວ່າ. ນີ້ກັບມາເລີຍ. ໄຫວແລ້ວ ເຮົາຢູ່ບ່ອນສະບາຍແລ້ວ ໄປຢູ່ບ່ອນມີຍຸງ ຍຸງຫຼາຍເນາະ ພຸ້ນນະເນາະ. ໂຕບຸດໆ ຫົວເຫັນບໍ່? ແຕ່ຫາສາລີໄປ ສາລີບໍ່ໄປແລ້ວດຽວນີ້ ບໍ່ສົນແລ້ວນະລິນເນາະ. ເຂົາມາກໍ ເຂົາອາຍມາກໍກິນເອົາເນາະ. ໂອ້ ອ້າຍບຸນລອດຍັງປິ່ນຊ້າຍປິ່ນຂວານັ້ນນີ້. ເອີຍ ເອີຍ ອີບຸນລອດ ອັນນີ້ແຫຼະອີບຸນລອດ. ສາວຕິກກັບມາແລ້ວເນາະ. ແມ່ນແຫຼະ ເພິ່ນບໍ່ໄຫວ ບໍ່ໄຫວຝົນ ບໍ່ໄຫວຍຸງ ໄປສັ່ນ ໄປສັ່ນໂຕບຸດໆ ຫົວ. ບຸນລອດ ອອກມາແລ້ວບໍ່ ບຸນນຳ? ໂດຍ ແມ່ນແຫຼະເນາະ. ບຸນລອດເຕັມອັນໜຶ່ງເດ້. ອັນນີ້ມັນສຸກດີນະ ຍຸງຫຼາຍ. ບອກສາວຕິກຮ້ອງເພງໃຫ້ຟັງແດ່ ຕິດຕາມຕະຫຼອດເດີ. ສາທຸ ຄັນບໍ່ມີພິທີພິທັນ ບໍ່ມີງານນີ້ ຮ້ອງບໍ່ໄດ້ອີ່ຫຼີເດ້. ຕ້ອງ ເພິ່ນມີ ລົງຄ້າຍນະ. ຕ້ອງມີຄ້າຍເດ້. ມີຄ້າຍແລ້ວ ເອົານັ້ນແຫຼະ. ແຕ່ມັນມີງານບໍ່ ກິນເຫຼົ້າ ບໍ່ສຸກດີເນຍ. ສຸກໃຫ້ລູກເດ້ ໜຶ່ງແລ້ວກໍກິນ ເຂົ້າເນາະ ອາລານເດ້. ມື້ອື່ນພໍ່ຫວ່ານມາແລ້ວກໍໄປນຳພໍ່ຫວ່ານເນາະ. ໄປລຸກຫຍ້າ ໂອ້ ລຸກຫຍ້າບໍ່ແລກເທື່ອ. ຫຍ້າຢູ່ໃສ? ຫຍ້າຢູ່ພໍ່ຫວ່ານຕິ. ຫຍ້າພໍ່ຫວ່ານ. ລຸກຫຍ້າຕົ້ນມັນຕົ້ນ ຫຍ້າໃສ່ພໍ່ຫວ່ານ. ແຕ່ວ່າດຽວນີ້ພໍ່ຕ້ອງເຫຼືອເຮົາກໍເຄື່ອນຍ້າຍມາຢູ່ເຮືອນເທິງ ມັນມີແຕ່ເຮືອນສາວຕິກ ບໍ່ນັ້ນ ຫຼືວ່າຢາກຂຶ້ນແລ້ວບໍ່? ບໍ່ຢາກຂຶ້ນເທື່ອ ບໍ່ພາວຂຶ້ນເທື່ອ ເນາະ. ເຮືອນສາວຕິກ ອັນນີ້ບໍ່ມີນີ້ ຢ້ານບໍ່ລອດ ແລ້ວເນາະ ພີ່ນ້ອງເອີຍເນາະ. ບໍ່ມີຫ້າວເທື່ອເນາະ ຢ້ານບໍ່ລອດຕົກເນາະ. ຖ້າຫ້າວແລ້ວກໍເນາະ ຄັນຫ້າວແລ້ວກໍໄດ້ລະ. ກິນແມ່ລູກ ກິນໝາກມ່ວງອັນນີ້. ລູກຍັງໄມ່ເສັດເລີຍຄັບເນາະ ຍັງບໍ່ເສັດເລີຍ. ອາຍຸພ້ອມໜ້າພ້ອມຕາກັນຄືຊິມ່ວນເນາະ ເຮືອນກະງາມມາກ. ໝາກມ່ວງຊ້ອນ ໝາກມ່ວງບານ ໄມ້ ໝາກມ່ວງບານ ນີ້ກໍວ່າບໍ່ທັນກັນພີ່ນ້ອງເອີຍ. ໝາກມ່ວງບານ. ສາວຕິກຕໍ່ໄປໄວ້ຜົມຍາວສວຍ. ບໍ່ສົມຕິ? ເອົາເຕົ້າສົມ ມາແລ້ວບໍ່? ໂດຍ ເອົາເພິ່ນເອົາ ສົມນີ້ ເດີເນາະ. ນ້ອງເຕົ້າຢູ່ໄຫນ? ນ້ອງເຕົ້າຢູ່ທີ່ໂຮງຮຽນນະ ຢູ່ກັບປູ່ກັບຍ່າ ຢູ່ທີ່ບ້ານກາງເດີເນາະ. ນ້ອງເຕົ້າໄປໂຮງຮຽນໃຊ່ໄໝ? ໂດຍ ແມ່ນລະເນາະ. ຄົນໃດແມ່ນຜົວ? ໂອ້ຍ ພໍດີມີສັນຍານມາບັງດອຍ. ຄົນໃດແມ່ນຜົວຂອງສາວຕິກ? ຍ່າງກາຍເມື່ອກີ້ແລ້ວເນາະ ແມ່ບ່າວນູນເພິ່ນຍ່າງກາຍເມື່ອກີ້ນີ້ລະ. ເປັນຈັ່ງໃດ ຜົວມາດີໃຈບໍ່? ດີໃຈ ບໍ່ດີໃຈລະ. ເອີ ເອົາ ຜົວມາກໍດີໃຈ. ເອີ ກິນຕູ້ແລ້ວ. ອໍ ໂຕນີ້ຈະຟ້າວເປີດແມ່ ໄອ້ບຸນຫຼອດນີ້ນະ. ໂອ້ໂຫ ບໍ່ທັນ. ແລ້ວກໍຄຳສາວລະຕິກັນ ສະບາຍດີ. ໂອ້ ພຸ້ນນະ ອັນສົ້ມຕິນັ້ນນະ ມ່ວນແທ້ ກິນໄດ້ ກິນພ້ອມເລີຍເນາະ. ໂດຍ ສະບາຍດີທາງພໍ່ລຸງ ພໍ່ຄຳສາວເນາະ. ອັນນີ້ອ້າຍເອກ ພີ່ນ້ອງເອີຍ. ອັນນີ້ແມ່ນລາຊາແຫ່ງອັນ ຫຍັງ ລືມແລ້ວ ລາຊາແຫ່ງຄວາມຂີ້ຄ້ານ ແລ້ວແມ່ນບ່າວວາດ. ອັນນີ້ແມ່ນຊາຍອະພາບຮັກ. ເອີ ຊາຍອະພາບຮັກ ນັບແຕ່ມື້ເກີດຈົນເຖິງປັດຈຸບັນ ບໍ່ມີຄວາມຮັກ ບໍ່ຮູ້ຈັກລົດຊາດຂອງຄວາມຮັກເລີຍ. ນາງຕິກເພິ່ນກາຍເຮົາ ເພິ່ນກະກົ້ມໜ້າເດ້ພີ່ນ້ອງເອີຍ. ໂອ້ ມີມາລະຍາດເດ້ເພິ່ນວ່າ ເດີອ້າຍເດີ ນີ້ ມາລະຍາດລະສຸກ. ໂອ້ ນາງຕິກ ດີເດ້ ສະຫຼາດເດ້ ນາງຕິກນີ້ຍອມຮັບເລີຍ. ໂອ້ ຊິໄປມອງມ່ວງກັນ ຕິກ ຂໍນຳຜົວແລ້ວ ເອ້ ຜົວ ຫາເມຍກັບລູກກິນເລີຍກໍແລ້ວແນະ ບໍ່ຫາຂາຍແລ້ວວ່າຊີ້. ຢ່າບອກຊະ. ເອີ ຜົວສາວລີ ບໍ່ຕີສາວລີລະຕິ. ໂອ້ ບໍ່ຕີແລ້ວ ເພິ່ນເປັນຄົນດີແລ້ວດຽວນີ້ເນາະ. ຖືວ່າ ໂອ້ຍ ເຮັດວຽກເຮັດງານດຸໝັ່ນ ຕ່າງຈາກຄົນເດີມ ເພິ່ນເປັນຄົນໃໝ່ແລ້ວຕອນນີ້ນະເນາະ. ຍາຍແພດອອກມາແລ້ວບໍ່? ນີ້ ຍາຍແພດ ຍາຍແພດກໍບໍ່ລອດພີ່ນ້ອງເອີຍ. ໄປແຕ່ສາມມື້ບໍ່ມີເຂົ້າກິນ ບໍ່ໄດ້ເນາະ ເລາະຊ້າອອກມາ ແລ້ວກໍພໍດີມີທາງ FC ເພິ່ນໄດ້ເຫັນ ແລ້ວກໍໂທບອກໃຫ້ໄປຮັບເອົາເນາະ ຖືວ່າລາບແລ້ວເພິ່ນວ່າ. ສະຫວັດດີຄ່ະ ເພັດປາກາເນາະ ຂອບຄຸນຫຼາຍໆ ເພັນປາກາເນາະ ຂອບຄຸນຫຼາຍໆເດີ ຈັນຟອງເນາະ. ໂອ້ ທາງແມ່ຈັນຟອງເຮົາ ພີ່ນ້ອງ ຜູ້ທີ່ວ່າຊ່ວຍເບ້ຍຫວາຍພໍ່ຕ້ອງເຫຼືອງເຮົາຈຳນວນ 500,000 ກີບເນາະ ເພິ່ນກໍເຂົ້າມາຕິດຕາມຮັບຊົມໃນຕອນນີ້ ເພິ່ນວ່າ ໂອ້ ສະບາຍດີລູກບຸນນຳ ແມ່ຕິດຕາມຕະຫຼອດ ນາງຈອມກໍກັບມາແລ້ວບໍ່ເນາະ. ໂດຍ ສະບາຍດີເດີແມ່ເນາະ FC ທາງຫຼວງພະບາງ ອັນຖືວ່າຈອມໃຈໄປຢູ່ນຳຜົວແລ້ວເນາະແມ່ເນາະ. ປານນີ້ໄປຢູ່ນຳຜົວ. ແລ້ວກໍວຽງສະຫວັນ ສີດາວົງ ເພິ່ນວ່າ ແມ່ເຖົ້າແພດກັບມາລະບໍ່ເນາະ. ກັບມາແລ້ວ ພີ່ນ້ອງເອີຍ ບ່າວບຸນນຳກໍຈະພາທຸກຄົນໄປເບິ່ງອັນແມ່ເຖົ້າແພດກ່ອນເນາະ ຫຼາຍຄົນເປັນຫ່ວງ. ໂດຍ ໂອ້ ເດີ ກະໜາດອ້າຍເດີ ເອີ ອ້າຍຍົງເຂົາເອົາອັນໝາກມ່ວງມັນໄປໃຫ້ທາງແມ່ເຖົ້າແພດເຮົາແລ້ວເນາະ. ແມ່ເຖົ້າແພດເພິ່ນນອກລະ ໄປປ່າໃນຄັ້ງນີ້ກະເປັນການທີ່ວ່າ ແຊບເນາະ ເລີຍໜ່ວຍສຸກເດ້ນະ ແຊບ ຕ້ອງຕິກປາດຫັ້ນນະ. ມີຍຸງກັດມືບຸນຫຼອດ. ເອີ ບຸນຫຼອດດຶງຊຸດໃໝ່ງາມແທ້ບາດນີ້. ເອີ ນະ ຈົບກັນໄປນະທຸກຄົນ.